ເກົ່າ ມາຈອບນາຂອງນາຍບ້ານ ພ້ອມດ້ວຍພັນລະຍາ. ມາໄຮ່ມານາຄັບພີ່ນ້ອງເອີຍ ມາຈອບເບິ່ງເຂົ້ານາທົ່ງນີ້ກ່ອນ. ນາສອງທົ່ງ ລອບເຊົ້າກໍໄປຈອບທົ່ງໜຶ່ງ ລອບແລງກໍມາຈອບທົ່ງໜຶ່ງ ລອບບ່າຍທົ່ງນີ້ເຂົ້າເຫຼືອງແລ້ວ ທົ່ງນີ້ ທົ່ງນັ້ນຍັງຂຽວຢູ່. ເປັງຢູ່ເດ້ ພໍເປັງຢູ່ເດ້ ເປັງຢູ່ ເປັງເບິດຢູ່ຫັ້ນ. ທົ່ງນີ້ກໍງາມຢູ່ພີ່ນ້ອງ ດຽວມາເບິ່ງນຳກັນ ເປັນແນວໃດ ຈັ່ງວ່າ ເພາະວ່າຮວງມັນຢາກອັນນັ້ນເວີຍ ນີ້ນະ ມັນອັນນັ້ນນະ ມັນຢາກເປັນຄືແມງໄມ້ລົງ. ໂອ້ຍ ຈັ່ງວ່າແມງແຂ້ງລົງ ໄກ່ກິນຫົວກິນຕີນ ບໍ່ໄດ້ສີດຫຍັງເລີຍ. ປີນີ້ຖືວ່າກິນເຂົ້າປອດສານພິດ ປຸຍກະໃສ່ໜ້ອຍໜຶ່ງ. ປົກກະຕິໄດ້ສີດພວກບັກໂກບໍ ອັນນີ້ບໍ ຄືວ່າເຮັດໃຫ້ເມັດມັນຕຶງ ເຮັດໃຫ້ມັນນັ້ນ ແຕ່ວ່າປີນີ້ຈະບໍ່ໄດ້ສີດຫຍັງ. ແມງຂຽວກໍມີ. ດຽວມາເບິ່ງຮ້ວນເຫຼືອງນີ້ກ່ອນ ເປັນຈັ່ງໃດ. ຝົນກໍຊິຕົກແລ້ວພີ່ນ້ອງ ພຸ້ນ ມັນຄຶ້ມເລີຍ ພຸ້ນ ຄຶ້ມມາທາງນັ້ນເລີຍ. ນີ້ໄຟຂຽວມັນແບບມັນຖ່າຍເລີຍ ເຮົາບໍ່ເຫັນຢູ່ ແຕ່ວ່າມັນຖ່າຍເລີຍ. ທົ່ງນີ້ກໍມີໜອງຄືກັນອີກ. ມື້ເຊົ້າໄປຈອບເບິ່ງທົ່ງໜຶ່ງ ໄປເອົາງົວອອກ ມາທົ່ງນີ້ກະມາຈອບເບິ່ງນາທົ່ງນີ້ອີກ ລອບບ່າຍ. ໂອ້ ທາງນັ້ນເພິ່ນກໍເຄຍຢູ່ພຸ້ນ. ຝົນຊິຕົກຫ້ຳເດີ ຝົນຊິຕົກຫ້ຳເດີ. ເປັນໃດ ເປັນໃດ ໄປຈອບເບິ່ງຢູ່ບໍ່? ດີຫັ້ນ ໄປຈອບເບິ່ງຢູ່ບໍ່? ບໍ່ທັນໄດ້ລົງໄປເບິ່ງ ກຳລັງຊິໄປເບິ່ງນີ້ ໄປເບິ່ງດີນຳ. ເກັບຫອຍ ເກັບ ຮະ? ຊິອັນໄປເລາະເບິ່ງນະກະ ຊິເກັບບັກຫອຍເມືອໃຫ້ພໍ່ໃຫຍ່ແດ່ ພໍ່ໃຫຍ່ຢາກໄດ້ບັກຫອຍ. ວ່າຊິມາເກາະເຂົ້ານີ້ແຫຼະ ຈັ່ງວ່າ ນີ້ໄຮ່ແດ່ ມັນດົງນະເວີຍ ມັນພໍກ່ຽວນະໄຮ່. ມັນນະຝົນຄຶ້ມມາແລ້ວກໍເລີຍຈຳເປັນນີ້ ນີ້ພຸ້ນຝົນກໍມາແລ້ວພີ່ນ້ອງ. ນີ້ ໄຮ່ນີ້ພໍກ່ຽວແລ້ວ ມັນເຫຼືອງ ແບບເຮົາກໍມາເກາະໄຮ່ນີ້ນຳ ເຮົາໄປເກາະໄຮ່ນັ້ນນຳ ໄຮ່ນີ້ມັນກໍເຫຼືອງແລ້ວເດ້ ເພາະວ່າພໍດີແລ້ວ. ກໍເອົາ ກໍເອົາ ຫຍ້າກໍອອກເມືອ ມື້ອື່ນຄັນບໍ່ເມືອກໍເມືອເຮັດສອງຄົນເຮົາ. ບໍ່ ມັນນີ້ຕື່ນແຕ່ເດິກກໍອັນນັ້ນໂລດ. ໂຕນີ້ມັນເປັນເຂົ້າງັນພີ່ນ້ອງ ບໍ່ງາມປີນີ້ ນາຕົງນີ້ ເພາະວ່າຕອນດຳໃໝ່ກໍໝາກຫອຍເຊີຣີຫຼາຍ. ມາເບິ່ງນຳກັນ ໝາກຫອຍເຊີຣີ. ໂອ້ ພີ່ນ້ອງເອີຍ ລົງໄປເບິ່ງພຸ້ນກ່ອນເບາະ ຈັ່ງຂຶ້ນມາ ທີ່ໝາກຫອຍ. ນີ້ເບິ່ງນຳກັນພີ່ນ້ອງ ຂະໜາດທາງນ້ອຍໆພຸ້ນ ໝາກຫອຍ ພວກຢູ່ພຸ້ນ ທີ່ມັນຢູ່ໝາກຫອຍ ບໍ່ແມ່ນວ່າຊິອັນນີ້ຫຼາຍ ນີ້ວ່າຢູ່ທາງນ້ອຍເດ້ນີ້ ມີແຕ່ໝາກຫອຍ ຫາກໃຫຍ່ແຮງເດ້. ເຂົ້າໂຕເຈົ້າມາສານນີ້ແຫຼະ ມັນຊິອັນນີ້ ແຕ່ວ່າໜູນນ້ຳໃຫ້ເທິງໄວ້ ຄັນບໍ່ນີ້ກໍພໍໄດ້ດັນລົງມາໃສ່ໃຫ້ດຸນ. ມັນໜັກດຳເນາະ. ເຂົ້າອັນກໍໃສ່ນ້ຳ ຄັນບໍ່ໃສ່ເຂົ້າຕົວນີ້ເນາະ. ໄຮ່ນີ້ງາມ ເພາະວ່າມັນໂອເຄແລ້ວ ມັນຢາກລົງແລ້ວເຂົ້ານີ້. ດຽວມັນກ່ຽວ ມັນກອບ ຢ້ານມັນກອບ. ມດີກໍຊິປະມານນີ້ແຫຼະ. ເອົາຊ່ຳນີ້ມັນສອດ ແລ້ວກໍເຮົາກໍເປັ່ງນ້ຳອອກເລີຍກໍໄດ້ ຊິເປັນຫຍັງ. ຂ້ອຍຢາກມາແນ່ ໃສ່ໂລດ ເບື້ອງນັ້ນກໍໃສ່ຄືກັນ ໃສ່ເຂົ້າຂ້າງກໍໄດ້ນະ. ໂອ້ ທາງໜ້າເຂົາເຈົ້າກໍຂາດເດ້ ນີ້ ມັນດູລົງນີ້ ມັນດູລົງນີ້ ເຮັດໃຫ້ນ້ຳຮ່ອງໄຫຼນີ້ ປາມີສິດດຸນີ້ເດ້. ໂອ້ ທາງລາວເດ້ ມີສິດ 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 ມື້ນີ້ມີສິດດຸຢູ່. ໄປເບິ່ງນຳກັນ ມັນຊິມີດຸໄດ້ສ່ຳໃດ ແຕ່ວ່າມີສິດດຸ ມີສິດດຸພີ່ນ້ອງ. ມື້ນີ້ ນ້ຳຮ່ອງກໍຖືວ່າມີການໄຫຼຢູ່ໜ້ອຍໜຶ່ງ ມີສິດດຸຢູ່. ໂອ້ ຄືໃສແທ້ນ້ຳຮ່ອງມື້ນີ້ ມີສິດດຸ ມີສິດດຸ. ໄປດຸເບິ່ງນຳກັນ ໄປດຸເບິ່ງນຳກັນ. ອ້າວ ພັນລະຍາຂ້ອຍລາວກໍຍ່າງກ່ອນ ອະ ພາຍເຈົ້າຂອງຕິ ມັນຊິຄື ແລ້ວກໍພາຍຜົວເວີຍ ໃຫ້ເຂົ້າກ້ອງຄືກັນເດີພີ່ນ້ອງ. ຄັນພໍ່ໃຫຍ່ມັກລາວໃຫ້ຜ່ານນີ້ ໂອ້ ແຮງສ່ຳເພິ່ນຊິຍິ້ມໃສ່ກ້ອງແລ້ວ. ລໍຖ້າແຕ່ພໍ່ໃຫຍ່ມັກອະນຸຍາດ. ຝົນຊິຕົກນະແມ່ຫຼ້າເອີຍ. ໃສ ເຄືອມັນແຊງ. ຫັ້ນເດ້ ຫັ້ນເດ້ ພໍ່ວ່າອ່ອນ ເຫັນວ່າຢູ່ກໍໄຜ່ ເຄືອມັນແຊງ ເຄືອມັນແຊງ. ພາສາໄທເຂົາຊິເອີ້ນວ່າມັນຫຍັງວະ? ທົ່ງໄຮ່ທົ່ງນາ ເບິ່ງ ເບິ່ງການຍາມດີຍາມຕອນ. ໂອ້ຍ ເຈັບແອວ. ແຕ່ບ່ອນມາຢາມແຕ່ລະທ່ຽວແລ້ວພີ່ນ້ອງ. ຄືນນີ້ຝົນຕົກແດ່ ກໍພໍດີຕັ້ງແຕ່ມັນປຽກ ແລ້ວກໍຢາກມາເບິ່ງວ່າມື້ນີ້ມັນຊິພໍມີປາບືນບໍ່. ມາໄລ່ເບິ່ງແລ້ວກໍ ນ້ຳກໍມີຢູ່ເນາະ ແຕ່ວ່າເຮົາກໍຊິມາເບິ່ງ ເປັນຂອງທີ່ແສນໄດ້ ກໍໄດ້. ເຈົ້າຂອງເຂົາມາເອົາລະຕິ ແມ່ນເຈົ້າຂອງເຂົາມາຢາມເອົາລະ. ຕໍ່. ເອີ ຊິຫຼອກນະ ບໍ່ມີຫຍັງເລີຍ. ບໍ່ໝານ ບໍ່ໝານ ບໍ່ໝານມື້ນີ້ ບໍ່ໄດ້ຫຍັງເລີຍ. ຈອບໄປເບິ່ງ ຍ່າງໄປເບິ່ງທາງໄຮ່ນາອີກກ່ອນ ວ່າມັນກໍຊິເກັບບັກຫອຍຢູ່ຫັ້ນ ແຕ່ວ່າບັກຫອຍນີ້ຮັບຮອງຄ້ຳປະກັນ. ເອີ ຝົນ ນ້ຳກໍໄດ້ຢູ່ ທຳມະດາມັນບືນເດ້. ທາງເຮົານີ້ໄດ້ກໍເພາະວ່ານ້ຳ ໄຮ່ນ້ຳຕົວນີ້ມັນດູລົງນີ້ ເພາະວ່າໃບມັນແມ່ນບໍ່ນີ້ ຮະ ໃບມັນແຊງນີ້ ແມ່ນແຕ່ວ່າ ນີ້ໃບນ້ອຍໆແຫຼມໆນີ້ເດີພີ່ນ້ອງເດີ ບໍ່ແມ່ນໃບບວບເດ້ ບໍ່ແມ່ນໃບຕົວໃຫຍ່ເດ້ ໃບຕົວໃຫຍ່ເປັນໃບບວບ ໃບນ້ອຍໆແຫຼມໆ ເອີ້ນວ່າໃບມັນແຊງ ພາສາລາວເອີ້ນມັນແຊງ ວ່າພາສາໄທກໍບໍ່ຮູ້ວ່າເພິ່ນເອີ້ນມັນຫຍັງ. ເອົາມາໜຶ້ງແຊບ ເຮັດຫວານກໍແຊບ ເຮັດຫຍັງກໍແຊບ. ໂອ້ ຊຸ່ມຝົນມາແລ້ວ ຊຸ່ມຝົນມາແລ້ວ ຕົກແຮງໆເດີ ນ້ຳສູ່ຫ້ວຍສູ່ຮ່ອງເບິ່ງ ພໍໄດ້ກິນປາ. ດຽວຊິອອກໄປເອົາຂາກ້ອງຕົວນ້ອຍນຳໃຫຍ່ມາຢູ່. ບໍ່ໄດ້ຢຽບນ້ຳໄວ້ໃຫ້ລາວເວີຍ ບັກຫອຍຈໍຂອງລາວນີ້. ຢຽບຖັງນ້ຳໄວ້ໃຫ້ກັນກ່ອນ ຊ່ວຍເຫຼືອກັນໄປພີ່ນ້ອງ. ເຮົາບໍ່ມີຫຍັງດອກ ມີຫຍັງກໍຊ່ວຍກັນຊ່ວຍໄປ ສິ່ງໃດພໍຊ່ວຍກັນໄດ້ກໍຊ່ວຍໄປ. ບໍ່ມີຫຍັງໃນຊີວິດຄົນເນາະ. ຈະເກີດແກ່ເຈັບຕາຍ ສີ່ຢ່າງເປັນເລື່ອງຂອງທຳມະດາ ທຸກຄົນຕ້ອງໄດ້ພົບໄດ້ເຈີເບິດ. ຫຍັງຕອນຍັງມີຊີວິດຢູ່ກໍໃຫ້ດູແລເບິ່ງແຍງກັນ ຮັກກັນໃຫ້ແພງກັນໄວ້. ຄົນໄດ້ມາຢູ່ນຳກັນມັນບໍ່ແມ່ນຄວາມບັງເອີນນະພີ່ນ້ອງ ລ້ວນແລ້ວແຕ່ມີບຸບພະກຳຮ່ວມກັນໄປກ່ອນ. ເລາະເບິ່ງຂ້າງໜ້າຕົວນີ້ກ່ອນ. ມີ FC ຊວນເຂົ້າປ່າມື້ອື່ນ ໂອ້ ຄັນຝົນຕົກກໍຢ້ານບໍ່ໄດ້ໄປນຳເພິ່ນ ແຕ່ວ່າຄັນໄດ້ໄປກໍຊິເກັບພາບງາມໆມາສູ່ພີ່ສູ່ນ້ອງເບິ່ງ. ອັນນີ້ນາເຮົາ ບັດອັນນີ້ນາເພິ່ນຄືງາມແທ້ ນາເພິ່ນນີ້ ບັດນາເຮົາລະ ໂອ້ຍ ນ້ຳກໍບໍ່ມີ ແຫ້ງເຕີນໆ ຕາຍໄຮ່ນີ້ ເພາະວ່າອັດຍາມໃດກໍບໍ່ເຄີຍຢູ່ ໄຮ່ນີ້ ດູມັນຂາດ ມີບໍ່ແມ່ ຮະ ເປັນຫຍັງ ຄັກແທ້ ຮະ. ໂອ້ ພໍ່ໃຫຍ່ມາອັນນັ້ນອີກບໍ່ ໂອ້ ເປັນຫ້ອຍນະ ຂ້ອຍນີ້ແຫຼະອັດ ແຕ່ວ່າເລື່ອງວ່າ